ກາບທັກທາຍສະບາຍດີເບີດສູ່ຜູ້ສູ່ຄົນພີ່ນ້ອງເອີຍ ຍິນດີຕ້ອນຮັບຊ່ອງນ້ອຍບ່າວລາວໃຕ້ອີກແລ້ວພີ່ນ້ອງເອີຍ. ມື້ນີ້ເນາະ ບ່າວລາວໃຕ້ກໍໄດ້ມາຫານ້ອງຊາຍພີ່ນ້ອງເອີຍ ຫຼືວ່າມາຊ່ວຍນ້ອງຊາຍຢູ່ບ້ານແກ້ງໃຫຍ່ ມາກ່ຽວເຂົ້າຊ່ວຍເພິ່ນພີ່ນ້ອງເອີຍ ມື້ນີ້. ຕອນນີ້ກຳລັງຂີ່ລົດຜ່ານໝູ່ບ້ານ ບ້ານສາຍເໜືອພີ່ນ້ອງເອີຍ ຊິໄດ້ກ້າວເຂົ້າສູ່ເຂດໂຄກຫ້ວຍ ບ້ານຕວຍ ຫ້ວຍຕວຍພີ່ນ້ອງເອີຍ. ກະມາຊົມພາບບັນຍາກາດຕາມເສັ້ນທາງຕ່າງໆ ພີ່ນ້ອງເອີຍ. ນີ້ແມ່ນພາບບັນຍາກາດຕາມເສັ້ນທາງທີ່ກ່ອນຈະຮອດນາຂອງນ້ອງຊາຍພີ່ນ້ອງເອີຍ. ກໍປະມານນີ້ເສັ້ນທາງ ທ່ານຜູ້ຊົມເອີຍ. ທ້ອງຟ້າກໍມືດຄຶ້ມຢູ່ພີ່ນ້ອງເອີຍ ບໍ່ຮູ້ວ່າຊິໄດ້ກ່ຽວຫຼືບໍ່ພີ່ນ້ອງເອີຍ. ເບິ່ງຄືຝົນຊິຕົກພີ່ນ້ອງເອີຍ ຕອນນີ້ກໍຝົນຝອຍຢູ່ທ່ານຜູ້ຊົມເອີຍ ມີຝົນຝອຍຢູ່. ກໍມາລຸ້ນເບິ່ງພີ່ນ້ອງເອີຍ ເຂດທາງນີ້ ຫຼືວ່າພີ່ນ້ອງທາງນີ້ເພິ່ນໄດ້ເກັບກ່ຽວໃກ້ຊິສຳເລັດແລ້ວຫຼືບໍ່ພີ່ນ້ອງເອີຍ. ດົນແລ້ວພີ່ນ້ອງເອີຍ ທີ່ນ້ອຍບ່າວລາວໃຕ້ບໍ່ໄດ້ໄປຫານ້ອງຊາຍຢູ່ນີ້ທ່ານຜູ້ຊົມເອີຍ. ມາແຕ່ປີກາຍພຸ້ນແຫຼະພີ່ນ້ອງເອີຍ ແຕ່ຕອນບໍ່ທັນໄດ້ສ້າງຄອບຄົວ ຫຼືວ່າບໍ່ທັນໄດ້ເອົາລູກເອົາເມຍພີ່ນ້ອງເອີຍ. ກະຫາກະມື້ນີ້ແຫຼະພີ່ນ້ອງເອີຍ ຊິໄດ້ມາຢ້ຽມຢາມຖາມຂ່າວນ້ອງຊາຍພີ່ນ້ອງເອີຍ ກັບນ້ອງພາຍທ່ານຜູ້ຊົມເອີຍ. ສ່ວນຫຼານເພິ່ນບໍ່ຮູ້ວ່າເປັນຈັ່ງໃດພີ່ນ້ອງເອີຍ ກໍບໍ່ໄດ້ຊື້ຂອງຝາກຂອງຕ້ອນ. ອີກຢ່າງນ້ອຍບ່າວລາວໃຕ້ກໍບໍ່ມີພີ່ນ້ອງເອີຍ ຊ່ວງນີ້ກໍຂາດເຂີນແຮງແຫຼະພີ່ນ້ອງເອີຍ ກໍເລີຍບໍ່ໄດ້ຊື້ອີ່ຫຍັງມາຝາກມາຕ້ອນໃຫ້ເພິ່ນພີ່ນ້ອງເອີຍ. ກໍມາແຕ່ໂຕມາຊ່ວຍເພິ່ນ ມີແຕ່ເອົາແຮງເຫື່ອແຮງມາຊ່ວຍພີ່ນ້ອງເອີຍ. ແຕ່ລະມື້ແຕ່ລະວັນ ນ້ອຍບ່າວລາວໃຕ້ກໍບໍ່ໄດ້ພັກໄດ້ເຊົາພີ່ນ້ອງເອີຍ. ວານນີ້ກໍມາຊ່ວຍອ້າວຊ່ວຍອາທາງນາເຈົ້າຂອງ ໃກ້ໆຕິດກັບນາເຈົ້າຂອງນີ້ແຫຼະພີ່ນ້ອງເອີຍ. ທາງນັ້ນຊ່ວຍຈົນແລ້ວພີ່ນ້ອງ ຊ່ວຍປ້າ ຊ່ວຍອາ ຊ່ວຍປ້າພີ່ນ້ອງເອີຍ ຈົນແລ້ວ. ແລ້ວກໍໄດ້ ມື້ນີ້ກໍບໍ່ໄດ້ພັກອີກແຫຼະພີ່ນ້ອງເອີຍ ກໍໄດ້ມາຊ່ວຍນ້ອງຊາຍຢູ່ບ້ານແກ້ງໃຫຍ່ຕໍ່ພີ່ນ້ອງເອີຍ. ມື້ອື່ນກໍໜ້າຈະໄດ້ກັບເມືອນາ ເມືອຊ່ວຍເພິ່ນປັ່ນເຂົ້າອີກແຫຼະພີ່ນ້ອງເອີຍ. ພີ່ນ້ອງ ຕອນນີ້ກໍຝົນຕົກພີ່ນ້ອງເອີຍ. ນີ້ແຫຼະພີ່ນ້ອງ ອັນນີ້ຈະເປັນຫ້ວຍ ຫ້ວຍຕວຍພີ່ນ້ອງ ບ່ອນຂ້າມ ຕ້ອງໄດ້ຈອດຖ້າກັນພີ່ນ້ອງ. ພີ່ນ້ອງ ເສັ້ນທາງກໍຍາກແຮງເດ້ພີ່ນ້ອງ. ຝົນກໍຕົກເລີຍພີ່ນ້ອງ. ຝົນກໍຕົກ ທາງກໍຍາກພີ່ນ້ອງເອີຍ. ນີ້ ໂອ້ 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 ຕາຍແລ້ວພີ່ນ້ອງເອີຍ. ຂົວບ່ອນນີ້ລຸເພພີ່ນ້ອງເອີຍ ລົດໃຫຍ່ທ່ຽວໄປທ່ຽວມາຍາກພີ່ນ້ອງເອີຍ. ພີ້ ປາດ ພີ່ນ້ອງເອີຍ ປີໜ້າໜ້າຈະບໍ່ໄດ້ໄປພີ່ນ້ອງເອີຍ. ຂາດເບິດ ຝົນຕົກໜັກປີນີ້ພີ່ນ້ອງເອີຍ. ຫາກະເຫັນພີ່ນ້ອງເອີຍ ຫາກະເຫັນປີນີ້ແຫຼະພີ່ນ້ອງເອີຍ. ຮ້າຍແຮງຂະໜາດພີ່ນ້ອງເອີຍ ຂົວຈົນຂາດພີ່ນ້ອງ ຈົນຫັກ. ປີໜ້າແມ່ນກະວ່າບໍ່ໄດ້ໄປພີ່ນ້ອງ ທ່ຽວໄປທາງເໜືອອີກຍັງໄກພີ່ນ້ອງ. ເປ່ເພແຮງໜັກໜ່ວງພີ່ນ້ອງ. ຊ່ວງນີ້ກະຝົນກະເລີ່ມເຊົາຕົກແລ້ວພີ່ນ້ອງເອີຍ ຕົກເປັນບາງຊ່ວງບາງຍາມພີ່ນ້ອງເອີຍ ເພາະວ່າມັນກ້າວເຂົ້າສູ່ລະດູແລ້ງແລ້ວພີ່ນ້ອງເອີຍ ລະດູແລ້ງ ຫຼືວ່າຊ່ວງນີ້ຕົ້ນລະດູໜາວພີ່ນ້ອງເອີຍ. ແລ້ວກະເສັ້ນທາງກະເລີ່ມແບບວ່າສະດວກສະບາຍຂຶ້ນແດ່ຈັກໜ້ອຍພີ່ນ້ອງເອີຍ. ສິ່ງທີ່ຍາກກະຄືຂີ້ຝຸ່ນຂີ້ໄງ່ພີ່ນ້ອງເອີຍ ແລະ ພະຍາດພະເຍົາກະເລີ່ມຕາມມາພີ່ນ້ອງເອີຍ ເປັນຫວັດເປັນໄອ ເປັນໄຂ້ເປັນໜາວ ທ່ານຜູ້ຊົມເອີຍ. ພີ່ນ້ອງເອີຍ ກະມາເບິ່ງມາຊົມບັນຍາກາດຄືເກົ່ານີ້ແຫຼະພີ່ນ້ອງເອີຍ. ບັນຍາກາດຕາມເສັ້ນທາງກະຍັງບໍ່ທັນຮອດເທື່ອດອກພີ່ນ້ອງເອີຍ ເຮືອນຊານບ້ານຊ່ອງ ຫຼືວ່າໄຮ່ນາຮົ້ວສວນຂອງລູກຊາຍພີ່ນ້ອງເອີຍ ເພາະວ່າມັນຢູ່ໄກພີ່ນ້ອງເອີຍ ຊິໄປຮອດໄປເຖິງອາດຈະປະມານ 3-4 ກິໂລພີ່ນ້ອງເອີຍ. ເສັ້ນທາງປີນີ້ກະຖືວ່າຍາກຫຍຸ້ງຍາກກວ່າປີທີ່ຜ່ານມາ ທີ່ນ້ອຍບ່າວລາວໃຕ້ໄດ້ເຄີຍໄປຢ້ຽມຢາມຖາມຂ່າວນ້ອງຊາຍພີ່ນ້ອງ. ຖືວ່າປີນີ້ຮ້າຍແຮງໜັກໜ່ວງເປ່ເພຫຼາຍພີ່ນ້ອງ ເນື່ອງຈາກວ່າມີຝົນຕົກຫຼາຍພີ່ນ້ອງ ຕົກໜັກ ຝົນຕົກຕິດຕໍ່ກັນຫຼາຍມື້ຫຼາຍວັນ ທ່ານຜູ້ຊົມເອີຍ ເຮັດໃຫ້ເສັ້ນທາງເປ່ເພເປື້ອນເປິພີ່ນ້ອງ. ວ້າ ພີ່ນ້ອງ ຝົນຕົກແບບນີ້ຊິໄດ້ກ່ຽວຢູ່ບໍ່? ນີ້ພີ່ນ້ອງ ບ່ອນນີ້ປີກາຍນີ້ເຂົາເຈົ້າກະປູກອ້ອຍພີ່ນ້ອງ ປີນີ້ເຂົາເຈົ້າໄດ້ເຮັດນາພີ່ນ້ອງ ຖືວ່າເຂົ້ານາງາມພໍສົມຄວນເລີຍພີ່ນ້ອງ. ນີ້ ທາງນີ້ເຂົາເຈົ້າກ່ຽວແຂ່ງຝົນເລີຍພີ່ນ້ອງ. ວ້າ ແຂ່ງຝົນສູ້ຝົນ. ກ່ຽວເຂົ້າແຂ່ງຟ້າແຂ່ງຝົນ ທ່ານຜູ້ຊົມເອີຍ. ຕອນນີ້ກໍກ້າວເຂົ້າສູ່ເຂດ TTC ແລ້ວພີ່ນ້ອງ ເຂດບໍລິສັດ TTC ໄດ້ປູກອ້ອຍພີ່ນ້ອງ. ກະຢູ່ເຂດນີ້ກະເຂົາເຈົ້າກໍປູກອ້ອຍຫຼາຍພີ່ນ້ອງ ກະກວມເນື້ອທີ່ດິນຂອງເຂດເມືອງໄຊເສດຖາພີ່ນ້ອງ ກະຖືວ່າຫຼາຍເຮັກຕາເຕີບພີ່ນ້ອງ ຫຼາຍຮ້ອຍເຮັກຕາພໍສົມຄວນ ທ່ານຜູ້ຊົມເອີຍ ເຂດນີ້ ທ່ານຜູ້ຊົມ. ກະສຳລັບພໍ່ແມ່ປະຊາຊົນກະຖືວ່າຫຍຸ້ງຍາກຫຼາຍພີ່ນ້ອງ ການລ້ຽງສັດສາວາສິ່ງຢູ່ໃກ້ຊິດຕິດແທດກັບເຂດນີ້ພີ່ນ້ອງ ຖືວ່າຫຍຸ້ງຍາກຫຼາຍ ບໍ່ວ່າຈະເປັນງົວເປັນຄວາຍພີ່ນ້ອງ ປ່ອຍເຂົ້າໄປກະບໍ່ໄດ້ແລ້ວພີ່ນ້ອງ ຢ້ານເຂົ້າໄປຫາຢູ່ຫາກິນ ເຂົ້າໃນຮົ້ວໃນສວນຂອງບໍລິສັດກະຫຍຸ້ງຍາກບໍ່ໄດ້ແລ້ວພີ່ນ້ອງ ເພາະວ່າເຂົາເຈົ້າກະປູກອ້ອຍ ຄວາຍກະມັກກິນເດ້ພີ່ນ້ອງ ກະຈຳເປັນບໍ່ໄດ້ປ່ອຍພີ່ນ້ອງ ກະຖືວ່າຫຍຸ້ງຍາກຫຼາຍ. ກະຄືທີ່ເຫັນເນື້ອທີ່ແມ່ນບໍ່ແມ່ນໜ້ອຍພີ່ນ້ອງ ທີ່ເຂົາເຈົ້າໄດ້ບຸກເບີກ ຫຼືວ່າທຳການຜະລິດອ້ອຍພີ່ນ້ອງ ຫຼືວ່ານ້ຳຕານ ແລະ ທ່ານຜູ້ຊົມເອີຍ ກະເບິ່ງຄືທີ່ເຫັນທາງໜ້າຈົນສຸດສາຍຕາເລີຍ ທ່ານຜູ້ຊົມເອີຍ ຄວາມກວ້າງຂວາງ ນ້ອງ ເສັ້ນທາງຖືວ່າຫຍຸ້ງຍາກຫຼາຍພີ່ນ້ອງ ຫຍຸ້ງຍາກກວ່າທີ່ຜ່ານມາພີ່ນ້ອງ ກໍຄືທີ່ເຫັນຜ່ານມາ ນ້ອຍບ່າວລາວໃຕ້ກໍໄດ້ມາເລື້ອຍໆພີ່ນ້ອງ ມາຢ້ຽມຢາມນ້ອງຊາຍພີ່ນ້ອງ ແຕ່ວ່າປີນີ້ກໍກຳລັງມື້ນີ້ພີ່ນ້ອງ ຊິໄດ້ມາຢ້ຽມຢາມຖາມຂ່າວເພິ່ນພີ່ນ້ອງ ກໍຖືວ່າເສັ້ນທາງນີ້ ໂອ້ ຈັກຊິວ່າພີ່ນ້ອງ ຫຍຸ້ງຍາກ ຖ້າວ່າມາຊ່ວງຍາມຝົນນີ້ ໂອ້ຍ ພີ່ນ້ອງ ແຮງຍາກພີ່ນ້ອງ ອັນນີ້ກໍປາຍຝົນແລ້ວພີ່ນ້ອງ ກໍຖືວ່າຍັງຫຍຸ້ງຍາກສ່ຳນີ້ທ່ານຜູ້ຊົມເອີຍ ຖ້າວ່າມາຊ່ວງຍາມລະດູຝົນນີ້ ໜ້າຈະໄປມານີ້ ໂອ້ ທໍລະມານແຮງພີ່ນ້ອງ ກໍຖືວ່າຈົນຊິໄປບໍ່ໄດ້ນະທ່ານຜູ້ຊົມເອີຍ. ປີນີ້ເພາະວ່າຟ້າຝົນຊົນລະທາພີ່ນ້ອງ ຕົກມາບໍ່ຂາດສາຍພີ່ນ້ອງ ຕົກຄູ່ມື້ຄູ່ເວັນແຫຼະພີ່ນ້ອງ ຄືທີ່ເຫັນຜ່ານມາພີ່ນ້ອງ ເຮັດໃຫ້ເສັ້ນທາງນີ້ມັນກໍຫຍຸ້ງຍາກຫັ້ນແຫຼະພີ່ນ້ອງ ມັນຊຸທາງເປ່ເພ ມັນເຈື່ອນຫັ້ນແຫຼະພີ່ນ້ອງ ພີ່ນ້ອງ ຖ້າຮອດນານ້ອງຊາຍກ່ອນພີ່ນ້ອງ ກໍຊິໄດ້ອັບເດດພີ່ນ້ອງ ເພາະວ່າຊ່ວງນີ້ກໍຖືວ່າຝົນຕົກແຮງພີ່ນ້ອງ ເປັນຢ້ານປຽກແດ່ ຢ້ານໂທລະສັບມັນຊິເພພີ່ນ້ອງ ກໍບໍ່ມີງົບຊິມາສ້ອມແປງໃຫ້ທ່ານຜູ້ຊົມເອີຍ ກໍປະມານ.